ຄ່ຳຄືນວັນທີ 30 ມີນາ 2026 ນີ້ ຢູ່ສະໂມສອນໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ກອງພັນທີ 3 ນາຍສິບ ໄດ້ຈັດຂະບວນການແຂ່ງຂັນສິລະປະວັນນະຄະດີສະໝັກຫຼິ້ນ ພາຍໃນກົມກອງຂອງຕົນຂຶ້ນ ໂດຍການເປັນປະທານຂອງສະຫາຍພັນໂທ ວໍລະເດດ ກົງບົວ ຫົວໜ້າການເມືອງກອງພັນທີ 3 ພ້ອມຄະນະ, ມີຄະນະພັກຄະນະບັນຊາຫ້ອງການ, ພະແນກການ ຕະຫຼອດຮອດພະນັກງານນັກຮົບ ແລະ ນັກສິລະປະເຂົ້າຮ່ວມ. ໂອກາດນີ້ ສະຫາຍພັນໂທ ວໍລະເດດ ກົງບົວ ປະທານການແຂ່ງຂັນ ໄດ້ຂຶ້ນກ່າວເປີດງານການແຂ່ງຂັນຢ່າງເປັນທາງການ. ການແຂ່ງຂັນໃນຄັ້ງນີ້ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ. ເວົ້າລວມ, ເວົ້າສະເພາະແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, 22 ມີນາ 1955 ຫາ 22 ມີນາ 2026 ແລະ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ 14 ເມສາ 1955 ຫາ 14 ເມສາ 2026 ໃຫ້ເປັນຂະບວນການຟົດຟື້ນມ່ວນຊື່ນ. ການແຂ່ງຂັນໃນຄັ້ງນີ້ມີຄະນະສິລະປະທັງໝົດສາມຄະນະ, ມີສາມປະເພດລາຍການຄື ເພງດ່ຽວ, ເພງລວມໝູ່, ຂັບລຳ, ເຊິ່ງເນື້ອໃນບົດເພງຂັບລຳລ້ວນແຕ່ສ່ອງແສງໃຫ້ເຫັນເຖິງມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາ ແລະ ການສັນລະເສີນມູນເຊື້ອອັນສະຫງ່າອົງອາດພິລະອາດຫານ ພາຍໃຕ້ການຊີ້ນຳນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ການແຂ່ງຂັນເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນ ແລະ ຜົນການແຂ່ງຂັນສາມາດຍາດໄດ້ລາງວັນດັ່ງນີ້: ລາງວັນຊະນະເລີດໄດ້ແກ່ ສິລະປະກອງຮ້ອຍທີ 3 ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 500,000 ກີບ, ທີສອງ ສິລະປະກອງຮ້ອຍທີ 2 ໄດ້ຮັບເງິນສົດ 300,000 ກີບ, ທີສາມ ສິລະປະກອງຮ້ອຍທີ 1 ໄດ້ຮັບເງິນສົດ 200,000 ກີບ. ເປັນກຽດມອບລາງວັນຂອງສະຫາຍພັນໂທ ວໍລະເດດ ກົງບົວ ປະທານການແຂ່ງຂັນມອບໃຫ້ຢ່າງໜ້າສັນລະເສີນ. ພວກເຮົາເຫຼົ່າທະຫານຄົນລ້າ ມີຄວາມຮູ້ວິຊາ ຍ້ອນການສຶກສາສ່ອງຍັງທາງໃຫ້ ຊື່ສຽງໂຮງຮຽນວຽງໄຊ ດຽວນີ້ຍິ່ງກ້າວເດີນໄປ ພັດທະນາແບບໃໝ່ແຫ່ງຍຸກສະໄໝສັງຄົມຮຸ່ງເຮືອງ.